ງຕໍ່ນະ. ສະໜັບສະໜູນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ປັບປຸງການຈັດຕັ້ງຂອງລັດໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນທາງດ້ານການຈັດຕັ້ງ, ແບບແຜນວິທີການ ບັນລຸຕາມສີ່ເນື້ອໃນ ສີ່ຄາດໝາຍ, ໂດຍສະເພາະແມ່ນການຜັນ ການຂະຫຍາຍ ຈັດຕັ້ງປະຕິບັດເນື້ອໃນຄຳຂວັນສອງສ້າງສາມເຮັດຂອງອົງຄະນະພັກເມືອງ ມອບສະໄໝທີສີ່ໃຫ້ປາກົດຜົນເປັນຈິງ. ແລ້ວຕໍ່ໄປຂໍຮຽນເຊີນເຈົ້າກຳລັງ ປກສ ປກສ ກ້າວເຂົ້າສູ່ພິທີ ຂໍຮຽນເຊີນເຈົ້າກຳລັງ ປກສ ປກສ ແມ່ນກຳລັງໜຶ່ງທີ່ເປັນພື້ນຖານຂອງວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ບ້ານເມືອງພາກລັດຖານບ້ານ ໃນໄລຍະຜ່ານມາ ກອງກຳລັງໄດ້ຕັ້ງໜ້າເຮັດໜ້າທີ່ຕາມພາລະບົດບາດເປັນເສນາທິການໃຫ້ແກ່ຄະນະພັກເມືອງ ໃນການເຮັດໜ້າທີ່ປ້ອງກັນຊາດ ປ້ອງກັນຄວາມສະຫງົບ ໂຕຍູ້ໂຕແນ່ ດ້ວຍຄວາມຮັບຜິດຊອບສູງ ຢາກຊື້ໂຕຫໍ ມາຄຸຍນຳພວກເຂົາ ໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ແລ້ວຕໍ່ໄປ ເຊີນກອງກຳລັງກຸ່ມວັດທະນະທຳສັງຄົມກ້າວເຂົ້າສູ່ພິທີ. ຂົງເຂດວັດທະນະທຳສັງຄົມກໍແມ່ນຂົງເຂດໜຶ່ງທີ່ສຳຄັນ ໂດຍຖືເອົາການສ້າງບ້ານສາທາລະນະສຸກແບບຢ່າງ ອັນນີ້ມັນຢາກປອກ ພັດທະນາ ຢູ່ຍອດໆ ຕໍ່ມາ ເຈ້ດົງລະຫອຍອັນເຈ້ຢູ່ຂາ ເຈົ້າໃຫ້ຮູ້ດ້ວຍ ເຈ້ລະໃຫ້ດ້ວຍ ລະໃຫ້ຕໍ່ເຈົ້າດອກ ຕໍ່ເຈົ້າເລີຍ ເອີ ນຳມາ ເພື່ອຊິຫາເຮັດໃຫ້ຢູ່ ຕາມແຫຼ່ງຕ່າງໆທີ່ກຳນົດໄວ້ ໃຫ້ນັບມື້ມີຄ່າກ້າວຂະຫຍາຍໂຕ ຕາມຄວາມສາມາດ ດຶງດູດເອົານັກທ່ອງທ່ຽວຊົມຫຼາຍຂຶ້ນ. ຄຽງຄູ່ກັນ ກໍມີໄດ້ຊຸກຍູ້ສົ່ງເສີມອັດຕາການເຂົ້າຮຽນຂອງເດັກໃນເກນອາຍຸໃຫ້ບັນລຸຕາມຄາດໝາຍ, ສົ່ງເສີມກິລາ, ສິລະປະ, ວັນນະຄະດີ ແຕ່ລະຂົງເຂດຈົນຮອດຮາກຖານວ່າເປັນຂະບວນພົບພື້ນ ປະກາດເປັນເມືອງຈົບຊັ້ນມັດທະຍົມຕອນຕົ້ນສຶກສາບຳລຸງ 2014 ເອົາໃຈໃສ່ສ້າງບ້ານສາທາລະນະສຸກແບບຢ່າງ ແລະ ບ້ານວັດທະນະທຳໃໝ່ໃຫ້ສຳເລັດຕາມການມອບໝາຍໄວ້. ແລ້ວຕໍ່ໄປຂໍຮຽນເຊີນກອງກຳລັງກຸ່ມເສດຖະກິດເຂົ້າສູ່ພິທີ ສາທາເດ້ ສຶກສາ ແລ້ວກໍເສດຖະກິດ ນັກທຸລະກິດ ໄດ້ປະຕິບັດໜ້າທີ່ພັນທະຕໍ່ພັກຕໍ່ລັດ ຕາມສິດ ແລະ ໜ້າທີ່ຂອງພົນລະເມືອງລາວ ໄດ້ຊຸກຍູ້ການເກັບລາຍຮັບເຂົ້າງົບປະມານ ແຕ່ລະປີໄດ້ຕາມຄາດໝາຍ ໃຫ້ນັບມື້ນັບສູງຂຶ້ນ ເຮັດໃຫ້ຄອບຄົວທຸກຍາກໃນທ້ອງເມືອງ ໃຫ້ຍັງເຫຼືອ 6.1% ທີ່ 2020 ເລັ່ງໃນການລ້ຽງງົວປູກຝັງ ໃຫ້ກາຍເປັນສິນຄ້າຂອງພໍ່ແມ່ປະຊາຊົນຊົນເຜົ່າໃນທ້ອງເມືອງ ໃຫ້ນັບມື້ນັບມີຄວາມເຂັ້ມແຂງຂຶ້ນເທື່ອລະກ້າວ. ເຈົ້າ ອັນດັບຕໍ່ໄປ ເຊີນກອງກຳລັງມວນຊົນບ້ານນະຄອນກ້າວເຂົ້າສູ່ພິທີ. ບ້ານນະຄອນເປັນບ້ານເທດສະບານເມືອງ ເຊິ່ງປະກອບມີພົນລະເມືອງທັງໝົດ 1,971 ຄົນ, ຍິງ 972 ຄົນ, ມີ 375 ຄອບຄົວ, ປະກອບມີສາມຊົນເຜົ່າ ຄືເຜົ່າມົ້ງ 73.23%, ເຜົ່າຂະມຸ 25.56%, ເຜົ່າຂະມຸ 1.21%, ເຜົ່າມົ້ງ 25.56%. ນັບທາງສາສະໜາກໍຄືສາສະໜາພຸດ ແລະ ຮີດຄອງດີ ປະຊາຊົນຊຸກຍູ້ເພື່ອຊ່ວຍເຫຼືອເຊິ່ງກັນແລະກັນ ມີວັດທະນະທຳຮີດຄອງປະເພນີ ໄລຟ໌ສົດເຫຼືອ ຖ່າຍວິດີໂອເຫຼືອ ຖ່າຍວິດີໂອ ໄລຟ໌ສົດເນີຍ ຖ່າຍວິດີໂອຢູ່ມາຕູ້ຕົວເຮົາເຮັດໄລຟ໌ດອກ ໄລຟ໌ສົດເຫຼືອ ຢູ່ໄລຟ໌ນອກຂອຍອອກມາ ໄລຟ໌ສົດກໍໄລຟ໌ຕໍ່ເຟສນີ້ ຕູ້ຕ້ອງການກໍວິດີໂອໄລຟ໌ມາ ກະລະ ຕຽມມາລະ ຕ້ອງດ້ວຍໝໍ້ເລີຍ ຕໍ່ຈາກບັ້ງໄຟຕີມາເລີຍ ຈະໃຫ້ອະ ຂ້າງນອກນີ້ເຮົາຕຽມຢູ່ຕໍ່ຕົວໄດ້ອະ. ມີ 202 ໂຮງຮຽນ ມີນັກຮຽນທັງໝົດ 5,701 ຄົນ ມີ 2,630 ຄົນ ມີຄູອາຈານສອນທັງໝົດ 200 596 ຄົນ, ໃນນັ້ນຊັ້ນອະນຸບານມີຫົກແຫ່ງ ມີນັກຮຽນ 538 ຄົນ, ມີ 257 ຄົນ, ອັດຕາເຂົ້າຮຽນຢູ່ທີ່ເທົ່າກັບ 8.3 ເປີເຊັນ. ຊັ້ນປະຖົມແປດແຫ່ງ ມີນັກຮຽນທັງໝົດ 2,769 ຄົນ, ມີ 1,330 ຄົນ, ອັດຕາເຂົ້າຮຽນຢູ່ທີ່ເທົ່າກັບ 93 ເປີເຊັນ ແລະ ຊັ້ນມັດທະຍົມຕົ້ນເຈັດແຫ່ງ ມີນັກຮຽນ ຄົນກຳລັງນະ ຢ່າປະເທີນະ 801 ຄົນ, ອັດຕາເຂົ້າຮຽນຢູ່ທີ່ເທົ່າກັບ 92.1 ເປີເຊັນ. ຊັ້ນ ມ.ປາຍມີສອງແຫ່ງ ມີນັກຮຽນທັງໝົດ 678 ຄົນ, ມີ 212 ຄົນ, ອັດຕາເຂົ້າຮຽນຢູ່ທີ່ເທົ່າກັບ 48 ເປີເຊັນ. ເຮັດໃຫ້ເດັກນ້ອຍມີອາຍຸເຂົ້າຮຽນ ແລະ ເຂົ້າຮຽນຕາມອາຍຸໃນໜຶ່ງປີ 大概就是情况，如果动起来，怎么了？ ຄົນເຕະຕະເນັກວ່າລາວກໍກູລຸນມານັ່ງເດ້. ເຈົ້າເດັກເດຍ ກໍຂາຍຢູ່ບ້ານເຈເມືອງເຈພີ່ນ້ອງ ຢູ່ທີ່ແຂວງ ແຂວງເຮົາ ລາວເກ ເວີບອກທີ່ສົ່ງມາເດ້ ວ່າໜັງອີຈານເລີຍເປີດ ມີໃຫ້ເດ້ ມັນຕ້ອງ ເຈົ້າ ຕໍ່ໄປຂໍຮຽນເຊີນເຈົ້າກຳລັງມວນຊົນຂຶ້ນບ້ານນ້ຳຈັນເຂົ້າສູ່ພິທີ. ຊຶ່ງບ້ານນ້ຳຈັນຈັດຕັ້ງຫ່າງຈາກເທດສະບານເມືອງປະມານ 6 ກິໂລແມັດ ຊຶ່ງມີສີ່ໝູ່ບ້ານ ສີ່ບ້ານທີ່ຂຶ້ນກັນ ມີ 242 ຄອບຄົວ ມີພົນລະເມືອງທັງໝົດ 1,589 ຄົນ ມີ 788 ຄົນ ປະກອບມີສອງເຜົ່າອາໄສຢູ່ຮ່ວມກັນ ເຜົ່າມົ້ງກວມ 98.37 ເປີເຊັນ ເຜົ່າກູ 1.63 ເປີເຊັນ ນັບຖືຮີດຄອງຜີດິບ. ປະຊາຊົນເຄີຍມີມູນເຊື້ອສາມັກຄີຊ່ວຍເຫຼືອຊຶ່ງກັນແລະກັນ ແລະ ມີວັດທະນະທຳຮີດຄອງປະເພນີອັນດີງາມ, ມີຄວາມມຸ່ງໝັ້ນຂະຫຍັນໝັ່ນພຽນ ແລະ ການອອກແຮງງານ. ປະຊາຊົນພາຍໃນບ້ານໄດ້ຖືການປູກຫຍ້າລ້ຽງງົວ ແລະ ປູກເຂົ້າເປັນອາຊີບເບື້ອງຕົ້ນ. ມີອຳນາດການປົກຄອງຄົບຖ້ວນຕາມກົດໝາຍການປົກຄອງທ້ອງຖິ່ນ. ໃນໝູ່ບ້ານຍັງມີບ້ານທົດລອງການສ້າງໜຶ່ງດ້ານ ຄືບ້ານຜາແດງ. ແລ້ວຕໍ່ໄປເຊີນກອງກຳລັງກຸ່ມທາງວຽງກ້າວເຂົ້າສູ່ພິທີ. ກຸ່ມທາງວຽງເປັນກຸ່ມບ້ານໃນທິດນຳຂອງກະຊວງປ້ອງກັນຊາດ, ປ້ອງກັນປະເທດ, ເປັນແນວຫຼັງຍຸດທະສາດປ້ອງກັນຊາດ ເຊິ່ງຕັ້ງຢູ່ຫ່າງຈາກເທດສະບານເມືອງປະມານ 24 ກິໂລແມັດ, ມີເຈັດບ້ານ, ມີພົນລະເມືອງທັງໝົດ 500 ໄປ ມັນໄດ້ ມັນໄດ້ ກໍໃຊ້ລົດໜ້າກໍ ມີອຳນາດການປົກຄອງຄົບຖ້ວນຕາມກົດໝາຍການປົກຄອງທ້ອງຖິ່ນ ເຮັດໃຫ້ກຸ່ມບ້ານມີຄວາມສະຫງົບປອດໄພ. ກຸ່ມບ້ານດັ່ງກ່າວໄດ້ຮັບນາມມະຍົດເປັນຕາແສງວິລະຊົນໃນສະໄໝຕໍ່ສູ້ເພື່ອປະເທດຊາດ. ເຈົ້າ ມາວັນນີ້ເນາະ ພວກຂ້າພະເຈົ້າທັງສອງກໍໄດ້ນຳກ້ອນກຳລັງກ້າວເຂົ້າສູ່ພິທີສຳເລັດແລ້ວເນາະ. ຕໍ່ໄປຂໍມອບວາລະນີ້ຄືນໃຫ້ແກ່ຄະນະຮັບຜິດຊອບເພື່ອດຳເນີນລາຍການຕໍ່. ຂໍຂອບໃຈ. ເຈົ້າ ກ່ອນອື່ນຂໍຮຽນຄະນະປະທານທີ່ເຄົາລົບນັບຖື ແກ່ທ່ານຜູ້ເລືອກບັນດາຮັກ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງໝອກທີ່ເຄົາລົບນັບຖື ຂໍຮຽນການນຳພັກລັດ ທັງຂັ້ນແຂວງ ແລະ ຂັ້ນເມືອງທີ່ເຄົາລົບນັບຖືສູງ ບັນດາແຂກທັງພາຍໃນ ແລະ ຕ່າງປະເທດ ທ່ານຍິງທ່ານຊາຍທີ່ໄດ້ສະຫຼະເວລາເຂົ້າຮ່ວມງານໃນມື້ນີ້ ທີ່ນັບຖື ແລະ ຮັກແພງທັງຫຼາຍ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ມື້ນີ້ເປັນມື້ທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ທີ່ເມືອງໝອກໄດ້ຈັດງານຄັ້ງນີ້ຂຶ້ນຢ່າງເປັນທາງການ ເພື່ອເປັນການສ້າງຂະບວນການ ແລະ ສະເຫຼີມສະຫຼອງປີທ່ອງທ່ຽວລາວ 2018 ເທດສະການແຂ່ງຂັນງົວງາມ ຕິດພັນກັບບຸນປະເພນີບັນດາເຜົ່າ ແລະ ສະເຫຼີມສະຫຼອງວັນປະຫວັດສາດສຳຄັນຂອງທັງສອງຊາດຢ່າງເບີກບານມ່ວນຊື່ນ ແລະ ເຕັມໄປດ້ວຍບັນຍາກາດອັນຄຶກຄື້ນພໍສົມຄວນ. ໃນພິທີຄັ້ງນີ້ຍັງໄດ້ເປັນກຽດຕ້ອນຮັບທ່ານບຸນເລື່ອນ ບັນດາຮັກ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງໝອກ ກໍເປັນກຽດມາຮ່ວມຂໍຊົມເຊີຍ. ມີບັນດາທ່ານ